ມື້ນີ້ພາພີ່ນ້ອງມາ ໜ້າຈະເປັນປາສາດ. ອັນນີ້ກໍຈະເປັນບ່ອນຝັງສົບນະພີ່ນ້ອງ ຂອງພີ່ນ້ອງຊົນເຜົ່າເພິ່ນ. ມື້ນີ້ພາພີ່ນ້ອງມາວັດທີ່ເມືອງດາກຈຶງເນາະ. ນີ້ກໍຈະເປັນບັນຍາກາດນະພີ່ນ້ອງ. ຕົ້ນໄມ້ຕຶບໜາຂະໜາດເນາະ. ເປັນວັດແຫ່ງແລກເນາະ ວັດແຫ່ງແລກຂອງເມືອງດາກຈຶງເນາະ. ເປັນວັດປ່າທີ່ເພິ່ນສ້າງໃໝ່ເນາະພີ່ນ້ອງ. ນີ້ກໍຈະເປັນບັນຍາກາດພາຍໃນວັດເນາະ. ດຽວພາພີ່ນ້ອງຍ່າງເລາະເນາະ. ບັນຍາກາດໜາວເຢັນເນາະ ຢູ່ທີ່ເມືອງດາກຈຶງເນາະ. ມີຮອດໄຮ່ເນາະ. ໜ້າຈະເປັນປ່າຊ້າເນາະ. ປ່າຊ້າເກົ່າແກ່ເນາະ. ຊ່ວງນີ້ກໍຍັງເປັນຊ່ວງໜ້າຝົນຂອງເມືອງດາກຈຶງເນາະພີ່ນ້ອງ. ບັນຍາກາດຢູ່ນີ້ກໍຝົນທັງປີເລີຍເນາະ. ຕອນນີ້ກໍເປັນເດືອນ 5 ເນາະ. ບໍລິເວນນີ້ໜ້າຈະເປັນປ່າຊ້າເນາະ ປ່າຊ້າຂອງບ້ານເພິ່ນ ທີ່ເຮົາເຫັນເຮືອນເປັນຫຼັງເປັນຫຼັງເລີຍເນາະ. ສ່ວນຫຼາຍເພິ່ນກໍຈະຝັງເນາະຢູ່ນີ້. ເພິ່ນບໍ່ຄ່ອຍຈູດເນາະ. ເຮືອນເປັນຫຼັງເປັນຫຼັງເລີຍເນາະພີ່ນ້ອງ. ຊ່ວງຂຶ້ນມາກະຝົນຕົກສຸດທາງເນາະພີ່ນ້ອງ. ອັນນີ້ກໍຈະເປັນບ່ອນຝັງສົບນະພີ່ນ້ອງ ຂອງພີ່ນ້ອງຊົນເຜົ່າເພິ່ນ. ໄປ ພາພີ່ນ້ອງອອກເນາະ. ຕອນນີ້ວັດເພິ່ນກະກຳລັງເຮັດ ກຳລັງສ້າງຫຼາຍສິ່ງຫຼາຍຢ່າງເນາະພີ່ນ້ອງ. ພະເນນກະບໍ່ຫຼາຍເນາະ ພະກະປະມານສອງຮູບເນາະ ແລ້ວກະເນນອີກປະມານສອງສາມຮູບຄືກັນເນາະ. ຢູ່ເທິງພູທີ່ເຮົາແນມເຫັນນັ້ນເນາະ ກໍຈະເປັນກັງຫັນລົມເນາະ. ບັນຍາກາດດີເນາະ. ຕົ້ນໄມ້ໃຫຍ່ພິລຶກ. ບັນຍາກາດເຢັນສະບາຍນະພີ່ນ້ອງ. ມີແຕ່ລົມເນາະ ຂຶ້ນມານີ້ກະ. ມາເບິ່ງຜັກເພິ່ນປູກເນາະ. ເມື່ອກ່ອນກໍຈະເປັນປ່າຕຶບໜາເນາະຢູ່ນີ້. ອຸດົມສົມບູນສຸດໆເລີຍເນາະ. ດິນບໍລິເວນນີ້ກໍເປັນປ່າຊ້າເນາະ ໃນເມື່ອກ່ອນ. ຕໍ່ມາເພິ່ນກໍຖວາຍສ້າງວັດເນາະ. ອັນນີ້ກໍຈະເປັນທີ່ຝັງສົບເນາະ.